ສຸກສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ. ສະບາຍດີຍາມຄ່ຳຍາມແລງ ອອກມາໄຮ່ມານາ. ງຽບສະຫງົບດີເນາະພີ່ນ້ອງເນາະ ອອກມາຄົນດຽວມື້ນີ້ເນາະ. ແນມໄປໄກໆກໍຊິເຫັນແຕ່ລະທົ່ງເພິ່ນໄຖໄຮ່ໄຖນາຢູ່. ຄລິບວິດີໂອນີ້ຝາກແດ່ເດີ ພີ່ນ້ອງຜູ້ຢູ່ຕ່າງປະເທດ ພີ່ປ້ານ້າອາ ເອື້ອຍອ້າຍ ພໍ່ຕູ້ແມ່ຕູ້ ນ້ອງຍິງນ້ອງຊາຍ ຜູ້ໄປຢູ່ຕ່າງປະເທດເນາະ ຫຼືວ່າຢູ່ຝັ່ງໄທ ທຳການທຳງານ ຫາເງິນຫາຄຳ ຄິດຮອດບ້ານ ຊົມຄລິບວິດີໂອປ້າເມົາເດີ. ປ້າເມົາບໍ່ທັນໄດ້ກ້າດອກເນາະ ຖ້າເອົາອັນນຳຫຼັງໝູ່ ເບິ່ງກ່ອນ ຕ້ອງຫາເວລາຊ່ວງເຂົາເຈົ້າວ່າງເນາະ. ຄົນໄຖນາວ່າງພຸ້ນລະ. ກັບຄວາມສະດວກຂອງໂຕເອງນຳ ຂອງປ້າເມົານຳເນາະ. ຄັນບໍ່ມີເງິນກໍເຮັດບໍ່ໄດ້ຫັ້ນນະ ຕ້ອງອາໄສເງິນຈ້າງ ເພາະວ່າປ້າເມົາເຮັດເອງບໍ່ໄດ້. ນີ້ແນມລົງໄປເຫັນຖຽງນາຢູ່ ມາເຫັນນາກໍຊື່ນມົກຊື່ນໃຈ ໂດຍສະເພາະແມ່ນນາເບີກໃໝ່ ຊິພາໄປເບິ່ງໄປຊົມເນາະ ໃກ້ໆ. ໃນໃຈນະເນາະ ຢາກໄດ້ຂຶ້ນມາອີກ ເພາະວ່າໄຮ່ນາມັນເປັນໄຮ່ນາເດີມ ໄຮ່ນ້ອຍໆແນ່ໆ ອອກປອກແອກແປກ ເພາະວ່າສາວມີແຕ່ແຮງງານສາວ ກະຊິສາວຕາມໜ້າດິນເນາະ ມັນກະເລີຍໄຮ່ນ້ອຍໆນ້ອຍໆ ຄັນນ້ຳເຖິງແດ່ບໍ່ເຖິງແດ່. ຍ່າງກະຊິແບກໄມ້ລົງໄປນຳ ເອົາໄປໄວ້ໃສ່ຖຽງນາ. ອ້າວ ໃກ້ເຂົ້າມາແລ້ວເນາະ ໃກ້ເຂົ້າມາແລ້ວກະເບິ່ງໄປນຳເປັນຊ່ວງໆໄປ. ເປັນຫຍັງຈຶ່ງເຮັດແບບເປັນຂັ້ນເປັນຕອນເນາະ ເຮົາອີງຕາມງົບຂອງເຮົາທີ່ຈະໃຊ້ ແລ້ວກະຕາມຄວາມສະດວກນຳເນາະ. ບ່າວທີເພິ່ນກະຖາມຢູ່ວ່າຊິແຖມຄັນນາບໍ່ ເພິ່ນວ່າ ກະມີຢູ່ໂຕຊິແຖມເນາະ ເພາະວ່າມັນຕ່ຳແຮງ ມັນແປແຮງຫັ້ນນະ ນ້ຳມັນກະບໍ່ຢູ່ ມັນເປັນນາມັນກະບໍ່ງາມ ຖ້າມັນຂັງນ້ຳບໍ່ຢູ່ມັນກະຈະບໍ່ງາມ. ດຽວຊິພາໄປເບິ່ງເນາະ ຢ່າງເຊັ່ນວ່າຄັນນານີ້ກະແປແຮງ ອັນນີ້ກະເນາະ ຂັງນ້ຳບໍ່ໄດ້ແລ້ວມັນກະຈະບໍ່ງາມ. ນີ້ຄັນນີ້ກະແປແຮງ ເກັບນ້ຳໄດ້ບໍ່ຫຼາຍ. ຖ້າຄັນໃດເກັບນ້ຳໄດ້ຫຼາຍແລ້ວນາກະຈະງາມ ນ້ຳປຸຍມັນກະຈະບໍ່ໄປໃສ ນ້ຳປຸ້ນນ້ຳປຸຍເນາະ ມັນກະຊິງາມ. ອັນນີ້ຈ້າງເພິ່ນແຖມປີແລ້ວນີ້ ອັນນີ້ ຄັນນີ້ ນີ້ເນາະ ສອງຄັນນີ້ ອັນນີ້ຈ້າງເພິ່ນແຖມ. ຍັງອີກຄັນນີ້ບາດນີ້ ຍັງອີກຄັນໄຮ່ນີ້ແປແຮງ ຮອດບໍ່ໄດ້ພໍຄືບຊ້ຳຄວາມສູງ. ນີ້ເນາະ ເປັນນາໄຮ່ນີ້ ກະຈະເກັບນ້ຳໄດ້ບໍ່ຫຼາຍ. ດຽວຊິເບິ່ງ ຕ້ອງອອກມາເບິ່ງນຳເນາະ ວ່າໂຕໃດແດ່. ຈ້າງກະວາລະ 10 ບາດພີ່ນ້ອງ ເປັນວາ ວາລະ 10 ບາດ. ເອົາວາຜູ້ອັນປານກະໄດ້ເນາະ ວັດ ເວົ້າແບບໂບຮານລະເດ້ ວັດເອົາເນາະ ຄວາມຍາວຂອງວາ ແລ້ວກະໄປແທກ ວ່າແຖມໄດ້ຈັກວາ ວາລະ 10 ບາດ ແຖມຄັນນາເນາະ. ອ້າວ ຍ່າງມາຮອດນາເບີກໃໝ່ແລ້ວ ມາເຫັນກະພໍໃຈ ພໍໃຈກັບໄຮ່ນາເບີກໃໝ່ ກະພໍໃຈທາງທ່ຽວນຳ ຫາກະໄດ້ສ່ຳນີ້ເນາະ. ແນມໄປກະເຫັນຖຽງນານ້ອຍ. ແຕ່ຖ້າເຮົາມີເງິນກໍເຮັດໃໝ່ ແປງໃໝ່ໄດ້. ອັນນີ້ເຮັດນາບໍ່ໄດ້ເລີຍ ມັນຫຼູ ມັນຫຼູໄປ ມັນເປັນນາບໍ່ສະເໝີ ແລ້ວມັນຕິດນາບຸງ ເປັນຂອງອີກເຈົ້າໜຶ່ງ ບໍ່ສາມາດເກັບນ້ຳໄດ້. ຖ້າເປັນຄັນໃຫຍ່ໆ ຈັ່ງຊິໄດ້ເນາະ. ອັນນີ້ມັນເກັບນ້ຳບໍ່ຢູ່ ເຂົ້ານາກໍບໍ່ງາມ ມັນຫຼູໄປເບິດ ອັດຈັ່ງໃດມັນກໍບໍ່ຢູ່ ກໍເລີຍປ້ານຄັນ ປ້ານຄັນໂຕນີ້ໄວ້ ໄດ້ໄຮ່ນ້ອຍໆນີ້ ກໍຄິດວ່າເນາະ ຖ້າມີງົບ ເມືອໜ້າເມືອໃນນີ້ກໍຊິ ຈັ່ງຊິແປງໃໝ່ອີກແຖວນີ້ເນາະ ມັນອອກປອກແອກແປກ ແປງໃໝ່ແລ້ວກໍຊິເອົາດິນສ່ວນທີ່ມັນສູງ ເອົາໄປເປັນທາງເລີຍ ທາງທ່ຽວຂຶ້ນຮອດພຸ້ນແຫຼະ ຂຶ້ນຮອດເທິງພຸ້ນເນາະ ຊິໄດ້ມີທາງລົດຫັ້ນນະ. ຄັນຊັ້ນມັນກໍບໍ່ມີທາງລົດ ມັນເປັນອັນດິນຕາບອດ ແຕ່ວ່າມີທາງຢູ່ທາງເທິງພຸ້ນ ທີ່ຈ້າງລຸງທີແຖມປີແລ້ວນີ້ເນາະ. ຜູ້ໃດຕິດຕາມຊົມຄລິບປ້າເມົາກໍຄືຊິເຫັນຢູ່ເນາະ ເພິ່ນຄືຊິຮູ້ຢູ່ ເວົ້າສ່ຳນີ້ກະ ແຕ່ວ່າຜູ້ທີ່ເຂົ້າມາເບິ່ງມາຊົມໃໝ່ກະຊິບໍ່ຮູ້ເນາະ. ຜູ້ທີ່ເຂົ້າມາເບິ່ງມາຊົມໃໝ່ ຄັນບໍ່ຮູ້ຫຍັງກະຖາມເດີພີ່ນ້ອງເດີ ປ້າເມົາກໍຍິນດີຕອບເນາະ. ວິຖີຊີວິດການເປັນຢູ່ຂອງປ້າເມົານີ້ແຫຼະ ນີ້ໆ ອັນນີ້ມັນລຸໄປ ມັນບໍ່ໄດ້ ຕ້ອງເຮັດຄັນໃຫຍ່ໆ ມັນຈັ່ງຊິໄດ້ເນາະ. ນີ້ກໍຕ້ອງເອົາດິນສ່ວນທີ່ມັນສູງມາເປັນຄັນ ມັນຈັ່ງຊິງາມ. ແຕ່ວ່າເອົາລົງຕ່ຳເລີຍກໍບໍ່ໄດ້ ເພາະວ່າມັນຊິລະບາຍນ້ຳບໍ່ເຖິງທາງລຸ່ມເນາະ. ຄັນໄປເຮັດຕ່ຳນີ້ເບິດສິດເລີຍ ມັນຊິລະບາຍນ້ຳບໍ່ໄດ້. ມີແຕ່ເອົາສ່ວນຄັນມັນຫັ້ນ ມີແຕ່ເອົາສ່ວນຄັນມັນ ແລ້ວກໍເອົາມາເປັນຄັນເບື້ອງພີ້. ຕ້ອງເຮັດມັນເປັນໄຮ່ໃຫຍ່ ເບິ່ງປ້າເມົາເບິ່ງລະ ນີ້ ຖ້າເປັນຄັນແບບນີ້ຄືຊິໄດ້ເລື່ອງຢູ່ ຄັນແບບນີ້ຄືຊິຢູ່ຢູ່ ຄືຊິບໍ່ຫຼູໄປເນາະ. ຄາວແຕ່ກີ້ປ້ານຄັນນາກໍຂຸດໂງ່ໄດ໋ ເຂົາເຈົ້າເອົາ ເຂົາເຈົ້າບໍ່ໄດ້ເໜັງເຊືອກຜຽກ. ຄາວສະໄໝບູຮານມີແຕ່ຊີ້ໃສ່ກົກໄມ້ ໃສ່ກົກໄມ້ແລ້ວໄດ້ແດນ ກໍຊິໂຄ້ງ ໂຄ້ງລົງໂງ່ງຢູ່. ພໍໃຈກັບນາສາມໄຮ່ ແລ້ວກໍເລີຍຄິດຢາກໄດ້ອີກກັບທາງທ່ຽວເນາະ. ທາງທ່ຽວນີ້ມັກ ຄັນບໍ່ມີທາງແລ້ວມັນລຳບາກ. ນີ້ກໍຍັງບໍ່ຄັກແລ້ວເນາະ ມັນຍັງບໍ່ທັນເຖິງຈຸດໝາຍປາຍທາງ. ພຸ້ນແຫຼະ ຮອດຈຸດໝາຍກໍຄືຊິຄັນໜອງສະພຸ້ນແຫຼະ ຈັ່ງມີທາງເນາະ. ເວົ້າສູ່ພີ່ນ້ອງຟັງ ການພັດທະນາໃນຄອບຄົວເຮືອນຊານ ໄຮ່ນາຕາຕົມກໍວ່າໄປ. ເອົາພາຊົມພາບສວຍໆງາມໆ ຢູ່ທົ່ງໄຮ່ທົ່ງນາ. ປີນີ້ກໍຊິຕ່າງປີກາຍແດ່ ແຕ່ລະປີກໍຈະບໍ່ຄືກັນ ເພາະວ່າປີນີ້ມີການພັດທະນາເດ້ ບຸກເບີກເນາະ ບຸກເບີກນາເພີ່ມ ກໍເລີຍຕ່າງປີກາຍແດ່. ທີ່ຂຽວໆນະ ຫຍ້າກຳລັງເກີດ ພຸ້ນແຫຼະເນາະ. ຕ້ອງມາໄຖຕອນທີ່ເຮົາຕົກກ້າແລ້ວ ຈັ່ງໄຖ ຊິໄດ້ໃຫ້ຫຍ້າມັນເນົ່າເລີຍ ຫຍ້າກໍຊິກາຍເປັນຝຸ່ນເລີຍເນາະ. ຄັນເຮົາໄປໄຖທີດຽວລະ ຫຍ້າມັນກໍຊິເກີດ ເວລາດຳນາລະຫຍ້າກໍຊິບໍ່ຕາຍ ມັນກໍຊິງຳເຂົ້າ. ອັນນີ້ເຮັດຕາມພໍ່ຕາມແມ່ພາເຮັດ ຕ້ອງໄຖນາຫຸດໃຫ້ຫຍ້າເນົ່າ ໃຫ້ມັນກາຍເປັນຝຸ່ນເປັນປຸຍ. ອັນນີ້ເປັນຫຍັງຈັ່ງໃຫ້ລຸງທີໄຖກ່ອນ ເພື່ອວ່າຢາກຈະຫວ່ານນຳເນາະ ເພື່ອຊ່ອຍແຮງ ກໍເລີຍໃຫ້ເພິ່ນໄຖກ່ອນ. ອັນນີ້ຫະ ກັບທາງລຸ່ມ ກັບຕາກ້າພ້ອມເນາະ ເພາະວ່າຊິຕົກກ້າຢູ່ນາປ້າເມົາພີ້. ປ່ຽນແປງເນາະ ມີການປ່ຽນແປງເກີດຂຶ້ນໄດ໋ປີນີ້. ທຸກປີລະຕົກຢູ່ພຸ້ນ ຢູ່ນາປ້າດຳ ນາອາໄລເນາະ ແຕ່ກ່ອນຫະ. ບັດນີ້ກໍຊິມາຕົກຢູ່ນາ ຊິມາຕົກຢູ່ນາໂຕເອງປີນີ້ເນາະ ປ່ຽນແປງ ປັບປຸງແກ້ໄຂ ເພື່ອວ່າອຳນວຍຄວາມສະດວກໃຫ້ກັບເຮົາເອງ. ແຕ່ກ່ອນນະມັນກໍຕ້ອງຫຼົກ ແລ້ວກໍຂົນແກ່ມາ, ແຕ່ສະດວກຢ່າງໜຶ່ງ ກໍຄືເຮົາຫາຄົນຫຼົກກ້າງ່າຍ, ມັນຕິດບ້ານຫັ້ນນະ. ອັນນີ້ມັນໄກ, ມັນໄກຄົນບ້ານເຮົາ, ກໍຈັກຊິເປັນແນວໃດລະເນາະ ພີ່ນ້ອງເນາະ. ຕິດຕາມຊົມຕອນຕໍ່ໄປຫັ້ນແຫຼະເນາະ ວ່າຈະເປັນຈັ່ງໃດ. ຄລິບນີ້ກະພາເບິ່ງພາຊົມເທົ່ານີ້ກ່ອນ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ປ້າເມົາແດ່ເດີ. ກົດກະດິ່ງເພື່ອແຈ້ງເຕືອນເນາະ ຊິໄດ້ຊົມຄລິບໃໝ່ໆໄປເລື້ອຍໆ. ທ້າຍຄລິບນີ້ຂໍອວຍໄຊໃຫ້ພອນ ຜູ້ທີ່ເຂົ້າເບິ່ງເຂົ້າຊົມ ແລ້ວກໍຜູ້ສະໜັບສະໜູນຕະຫຼອດມາ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຕະຫຼອດໄປ, ສຸຂະພາບແຂງແຮງ. ພໍ້ກັນຄລິບໜ້າ, ສະບາຍດີ.